ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ. ຄລິບນີ້ຊິມາເວົ້າຕາມພາສາຂອງຂ້ອຍເນາະພີ່ນ້ອງເນາະ ກໍຄືບໍ່ໄດ້ລົງຄລິບກໍຢ່າເພິ່ງອັນນັ້ນເດີພີ່ນ້ອງເດີ ຢ່າເພິ່ງລືມກັນເດີ. ກໍຄືຊ່ວງນີ້ອາດຈະບໍ່ຄ່ອຍໄດ້ລົງຄລິບ ເນື່ອງຈາກວ່າບໍ່ໄດ້ໄປສວນເນາະພີ່ນ້ອງເນາະ ກໍຄືແບບວ່າງານຫຼາຍເນາະພີ່ນ້ອງເນາະ ງານເຂົ້າມາປະມານແສນກວ່າຊິ້ນເນາະ ແສນກວ່າອົງເນາະ ເປັນພະເນາະພີ່ນ້ອງເນາະ. ແຕ່ວ່າຕອນນີ້ກໍຄືຍັງບໍ່ໄດ້ໄປສວນເນາະ ບໍ່ໄດ້ໄປຕັດຫຍ້າ. ປົກກະຕິແລ້ວບໍ່ມີງານກໍຈະໄດ້ໄປຕັດຫຍ້າຢູ່ສວນເນາະ ແຕ່ວ່າຊ່ວງນີ້ງານເຂົ້າກໍເລີຍເຮັດໂອທຸກມື້ເນາະພີ່ນ້ອງ ເຮັດງານຕັ້ງແຕ່ 8 ໂມງເຊົ້າຈົນຮອດ 5 ທຸ່ມເນາະ ຈົນຮອດ 5 ທຸ່ມທຸກມື້ເລີຍພີ່ນ້ອງ. ອາດຈະເຮັດ ໂອ້ໂຫ ອາດຈະເຮັດບໍ່ໄດ້ພັກເລີຍພີ່ນ້ອງ ແຕ່ຈັນ ເສົາ ອາທິດ ເຮັດໝົດເລີຍ ເຮັດວົນໄປເນາະ ຈັນ ເສົາ ອາທິດ ຈັນ ເສົາ ອາທິດ ຈັນ ເສົາ ອາທິດ ໄປເລື້ອຍ ປາດໂທ້ພີ່ນ້ອງ. ຖືວ່າອາດຈະບໍ່ໄດ້ລົງຄລິບເນາະພີ່ນ້ອງເນາະ ກໍຢ່າພາວແບບວ່ານັ້ນກັນເດີພີ່ນ້ອງເດີ ຢ່າພາວລືມກັນເດີ. ກໍຄືຄລິບນີ້ກໍຈະມາອັດໃຫ້ເບິ່ງເນາະ ອາດຈະໄປຖ່າຍຊ່ວງທ່ຽງໆເນາະ ອາດຈະນະ ອາດຈະຄລິບລະອາທິດ ບາງທີກໍອາດຈະຫຼັງເລີກງານເນາະ 5 ທຸ່ມເລີກງານ ກໍອາດຈະມາອັດຄລິບ ແຕ່ກໍບໍ່ແນ່ຄືກັນວ່າຊິເຮັດໄດ້ບໍ່ ຖ້າເຮັດບໍ່ໄດ້ກໍອາດຈະບໍ່ໄດ້ລົງເນາະ ມັນອາດຈະບໍ່ໄຫວເລີຍ ເພາະວ່າເລີກງານດຶກເລີຍເນາະພີ່ນ້ອງ. ຄລິບນີ້ກໍຈະມາແຈ້ງພໍ່ແມ່ພີ່ນ້ອງ ອາດຈະບາງຄົນອາດຈະຢາກເບິ່ງຂ້ອຍນະພີ່ນ້ອງ ຫຼືຫຼາຍໆຄົນອາດຈະບໍ່ຢາກເບິ່ງກໍບໍ່ເປັນຫຍັງເນາະ ແຕ່ວ່າແຈ້ງໄວ້ນະພີ່ນ້ອງ ເພື່ອບໍ່ໃຫ້ຄົນລືມຊ່ອງຂອງຂ້ອຍເນາະ ບ່າວຂຽວນັ້ນເອງນະພີ່ນ້ອງເນາະ. ກໍອາດຈະຖ່າຍ ບາງທີກໍອາດຈະທ່ຽງ ມື້ອື່ນນີ້ຄິດວ່າຊິຖ່າຍອີ່ຫຍັງກໍບໍ່ຮູ້ເນາະ ດຽວຊິຖ້າເບິ່ງໃນ ຕິດຕາມເບິ່ງໃນຊ່ອງນີ້ແຫຼະເນາະພີ່ນ້ອງເນາະ. ຄລິບນີ້ກໍປະມານນີ້ແຫຼະເນາະ ຈະມາແຈ້ງຂ່າວ ງານກໍຫຼາຍເນາະພີ່ນ້ອງ ຖ້າບໍ່ມີງານກໍໄດ້ໄປສວນ ຖ້າມີງານກໍຈະໄດ້ເຮັດງານຄືຈັ່ງຊີ້ແຫຼະເນາະ. ຄົນງານກໍບໍ່ຫຼາຍ ງານເພິ່ນມາຫຼາຍເນາະ ມາຫຼາຍກໍເລັ່ງອີກຕ່າງຫາກເນາະ ຈະເອົາພາຍໃນວັນທີ 20 ນີ້ເນາະ ຈະເອົາພາຍໃນວັນທີ 20 ຈະສົ່ງລູກຄ້າ ບໍ່ຮູ້ຊິທັນບໍ່ ງານເປັນແສນຊິ້ນເນາະພີ່ນ້ອງ. ປາດໂທ້ ບໍ່ຮູ້ຊິໄດ້ທັນຫຼືບໍ່ທັນກໍບໍ່ຮູ້ ແຕ່ວ່າຕ້ອງເຮັດໂອຄູ່ມື້ນະພີ່ນ້ອງ ເຮັດແຕ່ວັນ ໂອ້ຍ ເຮັດ 8 ໂມງຮອດ 5 ທຸ່ມ 5 ທຸ່ມ 5 ທຸ່ມ ຄູ່ມື້ເປັນອາທິດເລີຍແຫຼະ. ໂອ້ໂຫ ແຕ່ມື້ນີ້ບໍ່ໄດ້ເຮັດພີ່ນ້ອງ ໄຟດັບເນາະ ໄຟດັບ ຝົນຕົກນິດໜ້ອຍ ໄຟດັບ ກໍເລີຍໄດ້ເລີກໄວເນາະ ເລີກ 2 ທຸ່ມ ເລີກ 2 ທຸ່ມ ເພາະວ່າໄຟດັບເນາະ ບໍ່ໄດ້ເຮັດ ປະມານນີ້ເນາະພີ່ນ້ອງ. ກໍເລີຍອັດຄລິບເນາະ ອັດຄລິບໃຫ້ພໍ່ແມ່ພີ່ນ້ອງເນາະ. ຕອນແລກກໍຄິດວ່າ ເອ ຊິອັດຄລິບແນວໃດເດເນາະ ຊິເຮັດຄລິບແນວໃດເດເນາະ ປະມານນີ້ ກໍຄືຄິດຫາເນາະພີ່ນ້ອງເນາະ ແບບວ່າເຮັດຄລິບແນວໃດເນາະ. ກໍຄືປົກກະຕິແລ້ວຈະເຮັດວຽກ ມັນກໍບໍ່ຄ່ອຍມີເວລາທີ່ຈະມາຄິດໂນ່ນຄິດນີ້ເນາະ ກໍຕ້ອງເຮັດງານເຕັມທີ່ເນາະພີ່ນ້ອງ. ກໍເລີຍບໍ່ມີເວລາທີ່ຈະຄິດຄອນເທັນ ທີ່ຈະຄິດຫຍັງ ເກີນວ່າຈະຄິດຄລິບທີ່ຈະເຮັດເນາະ ກໍເລີຍບໍ່ໄດ້ເຮັດ. ກໍເລີຍມື້ນີ້ກໍມາມີໂອກາດ ກໍເລີຍມາອັດຄລິບແບບນີ້ຊະເນາະ ກໍບໍ່ຮູ້ຊິເຮັດຫຍັງເດຊະ ກໍອັດຄລິບມາເວົ້າແບບນີ້ແຫຼະເນາະພີ່ນ້ອງເນາະ. ຖ້າພໍ່ແມ່ພີ່ນ້ອງເບິ່ງແລ້ວກໍຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເນາະພີ່ນ້ອງເນາະ. ກໍຄືແຮງງານລາວນີ້ແຫຼະ ມາເຮັດງານໃນປະເທດໄທເນາະພີ່ນ້ອງ ມາເຮັດງານໃນປະເທດໄທ. ຖ້າໄປສວນກໍຈະໄດ້ຖ່າຍແຕ່ໃນສວນນະພີ່ນ້ອງ ຖ້າຢູ່ໂຮງງານກໍອາດຈະບໍ່ໄດ້ຖ່າຍ. ຊ່ວງນີ້ກໍງານເລັ່ງເນາະພີ່ນ້ອງເນາະ ງານເລັ່ງແຮງເນາະພີ່ນ້ອງ ບໍ່ໄດ້ຖ່າຍຫຍັງເລີຍ ກໍຄືແທບຈະບໍ່ໄດ້ຈັບໂທລະສັບເລີຍພີ່ນ້ອງ ເພາະວ່າເຮັດວຽກເດ້ ວຽກເລັ່ງ ຢາກໄດ້ດ່ວນແຮງເນາະ ດ່ວນສຸດໆ ດ່ວນເທົ່າທີ່ຈະດ່ວນໄດ້ເນາະພີ່ນ້ອງ ປະມານນີ້ເນາະ. ບໍ່ຮູ້ຊິເວົ້າຈັ່ງໃດແຫຼະເນາະພີ່ນ້ອງເນາະ ທຸກຄົນກໍຝາກພີ່ຝາກນ້ອງເນາະ ເປັນກຳລັງໃຈໃຫ້ແດ່ເນາະ. ຊ່ວງນີ້ກໍຄືອາດຈະບໍ່ໄດ້ລົງຄລິບ ກໍຝາກຕິດຕາມໄວ້ ຝາກໄປເບິ່ງຄລິບເກົ່າໆກໍໄດ້ເນາະພີ່ນ້ອງເນາະ. ສຳລັບທຸກຄົນທີ່ເບິ່ງແລ້ວກໍຂອບຄຸນອີ່ຫຼີເນາະພີ່ນ້ອງເນາະ ຂອບຄຸນຂອບໃຈທຸກໆຄົນທີ່ເຂົ້າມາເບິ່ງເນາະ. ຝາກເປັນກຳລັງໃຈໃຫ້ແດ່ເນາະ. ບາງຄລິບກໍມີຄົນເບິ່ງ ບາງຄລິບກໍບໍ່ມີຄົນເບິ່ງ ກໍບໍ່ເປັນຫຍັງເນາະ. ຕັ້ງໃຈວ່າຊິເຮັດແລ້ວກໍຄືໄປໃຫ້ສຸດເນາະພີ່ນ້ອງ ໄປໃຫ້ສຸດທາງ ບໍ່ວ່າມັນຊິເປັນຈັ່ງໃດກໍຢ່າມັນເນາະ ຕ້ອງໄດ້ລົງຄລິບຕະຫຼອດເນາະ ເພາະວ່າອາດຈະອາທິດລະຄລິບກໍລົງເນາະ ແຕ່ຕ້ອງໄດ້ລົງເນາະ ບໍ່ວ່າຈະເປັນ ກໍຄືມີເວລາຕອນໃດກໍເຮັດຕອນນັ້ນເລີຍເນາະ. ຖ້າບໍ່ມີເວລານີ້ກໍບໍ່ຮູ້ຊິເຮັດຈັ່ງໃດ ແຕ່ກໍຕ້ອງຫາເວລາເຮັດໃຫ້ໄດ້ເນາະພີ່ນ້ອງເນາະ. ອາດຈະ ເລີກງານ 5 ທຸ່ມ ອາບນ້ຳຫຍັງກໍປະມານ 5 ທຸ່ມ 20 ປາຍ ກໍອາດຈະມານັ່ງອັດຄລິບຕໍ່ເລີຍເນາະ. ຖ້າມີປະເດັນຫຍັງ ຖ້າມີຄລິບຄອນເທັນຫຍັງໄດ້ກໍຈະມາເຮັດເລີຍເນາະ, ແຕ່ຖ້າບໍ່ມີກໍຄືອາດຈະບໍ່ໄດ້ລົງນະພີ່ນ້ອງເນາະ, ອາດຈະບໍ່ໄດ້ລົງເນາະ. ແລ້ວກໍຝາກໄປຕິດຕາມເຟສຂ້ອຍກໍມີເດີພີ່ນ້ອງເດີ, ເຟສຂ້ອຍຊື່ ຂຽວສະຕູດິໂອນະພີ່ນ້ອງ, ພິມວ່າຈະໃສ່ເສື້ອສີຂາວເນາະ ປະມານນີ້. ຝາກພີ່ນ້ອງກົດຕິດຕາມແດ່ເນາະ ໃຫ້ຮອດໝື່ນເນາະ ເພື່ອຈະໄດ້ສ້າງລາຍໄດ້ ຫາລາຍໄດ້ເສີມນະພີ່ນ້ອງເນາະ, ຫາລາຍໄດ້ເສີມຫຼັງເລີກງານເນາະ. ເມື່ອກ່ອນນີ້ກໍຈະລົງຄລິບບ່ອຍໆ ເນື່ອງຈາກວ່າມີເວລາເດ້ ເຮັດງານ ວີດີໂອກໍເຂົ້າງານ 8 ໂມງ ເລີກງານ 6 ໂມງເຄິ່ງເນາະ, 6 ໂມງເຄິ່ງນັ້ນເອງພີ່ນ້ອງ. ກໍເລີຍເຮົາກໍເລີຍມີເວລາເຄຍນະ ເຄຍໂທລະສັບໄປມາ ອາດຈະເຫັນຄອນເທັນນີ້ໜ້າສົນໃຈ ເຫັນຄລິບນີ້ ເຫັນນູ່ນນີ້ນັ້ນເນາະ ກໍເອົາມາລົງໃນຊ່ອງເນາະພີ່ນ້ອງ. ເນື່ອງຈາກວ່າເຮັດເທົ່າທີ່ເຮົາມີຮູ້ເນາະ ເຮັດເທົ່າທີ່ເຮັດໄດ້ເນາະ ປະມານນີ້ພີ່ນ້ອງ. ແຕ່ວ່າຕ້ອງໄດ້ເຮັດ ຕ້ອງໄດ້ລົງເນາະ ເພາະວ່າໃຫ້ຄົນທີ່ຕິດຕາມເຮົາເບິ່ງເດ້ FC ຫຼືວ່າໝູ່ຄູ່ ຫຼືວ່າພີ່ນ້ອງທີ່ຕິດຕາມນີ້ ໃຫ້ໄດ້ເບິ່ງອັບເດດຂ່າວຕະຫຼອດຫັ້ນນະ ປະມານນີ້ເນາະພີ່ນ້ອງເນາະ. ກໍກາບຂອບຄຸນຂອບໃຈທຸກຄົນທີ່ຍັງເບິ່ງຄລິບຂອງເຮົາ. ຕອນແລກກໍຄິດວ່າ ເອ ຊ່ອງເຮົາເປັນຊ່ອງຮ້າງແລ້ວບໍ່ ຊ່ອງຮ້າງແລ້ວຫຼືເປົ່າ ໄມ່ມີຄົນດູ ບໍ່ມີຄົນເບິ່ງເນາະພີ່ນ້ອງເນາະ. ກໍຄິດວ່າມັນຄົງຈະບໍ່ມີແຫຼະ ແຕ່ວ່າລົງໄປກໍຍັງມີຄົນເບິ່ງ. ບາງຄລິບອາດຈະບໍ່ມີຄົນເບິ່ງກໍບໍ່ເປັນຫຍັງເນາະ, ບາງຄລິບອາດຈະລົບໄປກໍມີ ບໍ່ມີຄົນເບິ່ງແຫຼະ. ຄົນເບິ່ງ 10 ຄົນຈັ່ງຊີ້ອາດຈະລົບເນາະ, ແຕ່ຈິງໆແລ້ວມັນບໍ່ຄວນທີ່ຈະລົບ ແຕ່ວ່າເຮົາທຳໃຈບໍ່ໄດ້ເນາະພີ່ນ້ອງເນາະ, ທຳໃຈບໍ່ໄດ້ທີ່ຈະບໍ່ມີຄົນເບິ່ງປະມານນີ້. ແຕ່ວ່າມັນກໍຕ້ອງ ເຮົາບໍ່ແມ່ນຄົນດັງເນາະ, ມັນກໍຕ້ອງທຳໃຈໃຫ້ໄດ້ກັບສິ່ງທີ່ຈະເຮັດ. ແຕ່ເຮັດກໍໂອເຄນະພີ່ນ້ອງ, ເປັນຄົນທີ່ມັກຖ່າຍຄລິບຢູ່ແລ້ວ, ແຕ່ເຮັດແລ້ວມັນກໍຕ້ອງໄດ້ໃນສິ່ງທີ່ຈະ ເງິນອີ່ຫຍັງເນາະ, ເຖິງມັນຈະນ້ອຍກໍຢ່າມັນ ແຕ່ຕ້ອງໄດ້ເພື່ອເປັນນ້ຳໃຈເລັກໆນ້ອຍໆເນາະ, ເພື່ອເປັນກຳລັງໃຈຫັ້ນນະ. ແຕ່ຖ້າມັກຢູ່ ແຕ່ຖ້າເປັນການຖ່າຍເດີນທາງນີ້ ອັນນີ້ຈະມັກ, ແຕ່ໄປການຖ່າຍແບບນີ້ກໍຄືມັກບໍ່ ຖາມວ່າມັກບໍ່ ມັນກໍບໍ່ໄດ້ມັກປານນັ້ນ, ແຕ່ກໍຕ້ອງເຮັດເນາະພີ່ນ້ອງ ເພື່ອຝຶກຝົນໃຫ້ໂຕເອງນີ້ ອີ່ຫຍັງຄືເນາະ ເວົ້າເກັ່ງ ເວົ້າໄດ້ ເວົ້າຄ່ອງ ເວົ້າແບບວ່າໃຫ້ເຂົ້າໃຈເນາະ ປະມານນີ້. ອັນນີ້ຄວາມຄິດຂອງຂ້ອຍເນາະພີ່ນ້ອງເນາະ, ກໍເລີຍຕ້ອງມາອັດຄລິບ. ບາງຄລິບອາດຈະເວົ້າບໍ່ຮູ້ເລື່ອງ ບາງຄລິບອາດຈະເວົ້າຮູ້ເລື່ອງ, ກໍຂອບໃຈທຸກຄົນທີ່ຍັງເບິ່ງ ແລະ ຍັງຕິດຕາມໃຫ້ຂ້ອຍເນາະພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ຊິມາເວົ້າມາແຈ້ງພີ່ນ້ອງປະມານນີ້ເນາະ, ບໍ່ມີຫຍັງຫຼາຍ. ຄລິບນີ້ກໍຄືບໍ່ມີສາລະອີ່ຫຍັງເລີຍເນາະພີ່ນ້ອງເນາະ, ຈະຄລິບແຈ້ງຂ່າວລ້ວນໆເນາະ ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະ ຈະຈົບປະມານນີ້, ດຽວຈະໄປເຮັດຄລິບລົງເຟສອີກເນາະພີ່ນ້ອງ. ຝາກຕິດຕາມ ຝາກກົດໄລໃຫ້ແດ່ເນາະພີ່ນ້ອງເນາະ, ເພື່ອເປັນກຳລັງໃຈໃຫ້ແຮງງານລາວທີ່ມາເຮັດງານໃນປະເທດໄທເນາະພີ່ນ້ອງເນາະ, ເພື່ອຫາລາຍໄດ້ເສີມປະມານນີ້ນະ. ເວົ້າຕົງໆເລີຍເນາະພີ່ນ້ອງ, ອັດຄລິບພ້ອມເນາະ, ກໍຄືຖ້າວ່າມັກຖ່າຍຄລິບ ບໍ່ມັກແຮງຖ່າຍຄລິບເນາະ, ບໍ່ວ່າຈະເປັນຖ່າຍຄລິບໄປງານບົງງານບຸນ ໄປທ່ຽວນູ່ນທ່ຽວນີ້ ຄືຈະມັກສຸດຍອດເນາະ. ເຮັດຫຍັງກໍຢ່າ ຊ່ວງຫຼັງໆນີ້ຮູ້ສຶກວ່າຢາກຖ່າຍຄລິບແຮງເນາະ, ຢາກຖ່າຍຄລິບ ຢາກລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຫຼາຍ. ໂອເຄເນາະ, ຄລິບນີ້ກໍຈະຈົບປະມານນີ້ນະພີ່ນ້ອງ. ບາຍບາຍ, ຂອບຄຸນຂອບໃຈ.